ກະທັກທາຍສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເນາະ. ເອົາ ພໍ້ກັນມື້ນີ້ພີ່ນ້ອງ ຍັງຢູ່ເຮືອນຢູ່ ຍັງບໍ່ໄດ້ອອກໄປທາງໃດເນາະ ມື້ນີ້ກະໄດ້ ພໍ້ກັນໃນຕອນເຊົ້າວັນທີ 20 ພີ່ນ້ອງເອີຍ ວັນສຸກເນາະ ວັນທີ 20 ເດືອນທັນວາພີ່ນ້ອງ. ເຫຼືອອີກ 11 ມື້ກະແມ່ນປີໃໝ່ເຂົ້າມາພີ່ນ້ອງ ປີເກົ່າກະຊິຜ່ານໄປ ປີໃໝ່ກະຊິເຂົ້າມາເນາະ. ມາພໍ້ກັນກັບບັນຍາກາດ ສີເຢັນໆຄືເກົ່າ ແຕ່ວ່າສວຍແລ້ວແຫຼະພີ່ນ້ອງເອີຍ. ມື້ນີ້ກະທາງສາວບຸນກະວ່າຊິອອກໄປຂ້າງນອກເນາະ ກະພໍດີທາງອ້າຍເນາະ ທາງອ້າຍຂອງສາວບຸນມາເຮືອນ ຫຼືວ່າຊ່າງຜູ້ທີ່ເຮັດເຮືອນສາວນ້ອຍຫັ້ນແຫຼະພີ່ນ້ອງເອີຍ. ກະພໍດີວ່າທາງສາວບຸນກະຢາກຖາມເລື່ອງຄ່າຊ່າງເນາະ ຂຶ້ນໂຄງຫຼັງຄາຫັ້ນແຫຼະພີ່ນ້ອງ. ຊິຖາມເພິ່ນກ່ອນວ່າເພິ່ນຊິໄປເຮັດອີກບໍ່ ຫຼືວ່າຈັ່ງໃດ ຫຼືວ່າຄ່າຊ່າງນີ້ເທົ່າໃດເນາະ. ຄັນວ່າເພິ່ນໄປເຮັດອີກ ສາວບຸນກະຊິຖາມວ່າ ເພາະວ່າເທິງເທື່ອສາວບຸນກະມີວຽກຫຼາຍທາງຫັ້ນນະ ເຮົາກະຊິບໍ່ໄດ້ເອົາເພິ່ນໄປຕະຫຼອດຊີ້ນະ ຊິຖາມເພິ່ນນຳວ່າເພິ່ນຊິພາກັນ ອັນ ແບບທ່ຽວເອົາໄດ້ບໍ່ ປະມານນີ້ນະເນາະ. ເຮົາຊິຖາມເບິ່ງເພິ່ນນຳ ແລ້ວກະຊິຖາມຄ່າຊ່າງນຳ. ຖ້າວ່າເພິ່ນທ່ຽວໄປໄດ້ ເຮົາກະຊິໃຫ້ເພິ່ນເຮັດຊີ້ນະ ແຕ່ກະຍັງບໍ່ໄດ້ຄ່າຊ່າງດອກເນາະ ແຕ່ກະຢາກຖາມໄວ້ກ່ອນຫັ້ນນະ ເພາະວ່າທາງຜູ້ໃຫຍ່ເພິ່ນເຫັນ ແລະ ເພິ່ນຢາກອອກຄ່າຊ່າງ. ຄືເງິນຊິນຳສາວບຸນຢູ່ຕອນນີ້ກະມີຢູ່ 8 ລ້ານເດ້ພີ່ນ້ອງເນາະ 8 ລ້ານທີ່ສາວບຸນໄດ້ແຈ້ງໄປ ທີ່ວ່າມື້ວານນີ້ ກະມີໄວ້ຊື້ໄມ້ ແຕ່ກະອາດຊິບໍ່ພໍ ເພາະວ່າເຮົາກະບໍ່ຮູ້ວ່າໄມ້ນີ້ມັນຊິຖືກຫຼືແພງສ່ຳໃດ. ມື້ວານນີ້ວ່າຊິແວ່ຖາມ ພໍດີທາງຮ້ານເຂົາເຈົ້າປິດ ກະເລີຍບໍ່ໄດ້ຖາມຊ້ຳມື້ວານນີ້. ຖາມໄວ້ຕັ້ງແຕ່ມື້ທີ່ສາວບຸນຊື້ແປ້ນພຸ້ນແຫຼະເນາະ ເຄີຍຖາມເພິ່ນໄວ້ຫັ້ນນະ ໄມ້ສີ່ແປ້ນນີ້ກະປະມານ 80 ເພິ່ນວ່າ ເພິ່ນເວົ້າແນວນີ້ ແຕ່ເພິ່ນວ່າຄັນວ່າຊິມາຊື້ອີ່ຫຼີກະຈັ່ງລົມກັນອີກໃໝ່ ເພິ່ນວ່າ ເພາະວ່າໄມ້ມັນກະລາຄາແພງພີ່ນ້ອງເອີຍເນາະ. ຈັ່ງໃດກະຊິໄມ້ຫຼືຕອກ ຫຼືຈັ່ງໃດກະດຽວຊິຖາມທາງອ້າຍເພິ່ນ ແລ້ວກະຊິບອກໃຫ້ເພິ່ນໄລ່ໄມ້ນຳ ວ່າມັນຊິມີປະມານຈັກເສັ້ນ ປະມານມີເທົ່າໃດຫັ້ນນະ ຖ້າວ່າໄດ້ໄມ້ຄົບເນາະ ຫຼືວ່າມີຫຼັງຄາ ຫຼືວ່າສັງກະສີຫັ້ນແຫຼະ ແລ້ວກະມີໄມ້ເຊີລາ ແລ້ວກະມີອັນ ໂອ້ ຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງເອີຍ. ຄ່າຊ່າງເນາະ ສຳຄັນທີ່ສຸດນີ້ ຈຸດທີ່ຂຶ້ນໂຄງຫຼັງຄານີ້ໜັກກວ່າໝູ່ພີ່ນ້ອງ. ຊຸດຕັ້ງເສົາເທຄານນີ້ຍັງບໍ່ໜັກສ່ຳທີ່ວ່າຂຶ້ນໂຄງ ສະເພາະໂຄງໄມ້ນີ້ກະຊິຕົກຢູ່ເປັນ 10 ລ້ານພຸ້ນແຫຼະ ໄມ້ນີ້ ເພາະວ່າມັນບໍ່ມີໄມ້ແນວດຽວເນາະ. ຄັນຄືຂາວນີ້ກະຊິເປັນໄມ້ສີ່ແປ້ນ ຄັນຄືເຮົາຊິເອົາໂຕທີ່ມາເຮັດ ຊິຍົວເຮັດອີ່ຫຍັງມັນນີ້ກະຊິເປັນໄມ້ໜ້າ 10 ອີກຢ່າງເຮືອນກະບໍ່ໄດ້ອັນຫຼັງພໍດີນະພີ່ນ້ອງ ບໍ່ນ້ອຍບໍ່ໃຫຍ່ພໍດີເນາະ. ກະຊິຖາມທາງລຸງເພິ່ນກ່ອນວ່າເພິ່ນຊິວ່າຈັ່ງໃດເນາະ. ເພິ່ນກະມາເຮືອນນີ້ແຫຼະມື້ນີ້ ພໍດີກິນເຂົ້າກິນນ້ຳແລ້ວ ແລ້ວກະຊິລອງລົມກັນເບິ່ງກ່ອນພີ່ນ້ອງ. ບຸນກະວ່າຊິອອກໄປຂ້າງນອກແຫຼະ ແຕ່ຊິລົມກັນກັບອັນທາງລຸງເບິ່ງກ່ອນ. ກ່ອນອື່ນເນາະ ກະຂອບຄຸນທາງຜູ້ໃຫຍ່ທີ່ໄວ້ວາງໃຈສາວບຸນເດີເນາະ ໃຫ້ເຮັດວຽກເຮັດງານທາງເຮືອນສາວນ້ອຍເນາະ ທີ່ສົງສານທາງສາວນ້ອຍ ຜູ້ເພິ່ນບໍ່ມີແຂ້ງບໍ່ມີຂາແຫຼະເນາະ. ຂອບບຸນຂອບຄຸນຫຼາຍໆ ທາງ FC ນຳ ທີ່ເຂົ້າມາເບິ່ງມາຊົມ ແລ້ວກະຄອຍໃຫ້ກຳລັງໃຈສະເໝີມາເນາະ. ຂອບບຸນຂອບຄຸນຫຼາຍໆເດີ ທັງເອື້ອຍ ທັງອ້າຍ ແລ້ວກະທັງພໍ່ ທັງແມ່ເນາະ ຜູ້ທີ່ເພິ່ນຊ່ວຍກັນສົມທົບນີ້ແຫຼະພີ່ນ້ອງເອີຍ. ຫຍັບເຂົ້າມາພີ່ນ້ອງ ຄ່ອຍເຮັດຄ່ອຍໄປ ຖູໄຖໄປ ຜູ້ເລັກຜູ້ນ້ອຍ ຜູ້ຫ້າຜູ້ສິບ ຜູ້ປູນ ຜູ້ລະສອບສອງສອບເນາະ ຊ່ວຍກັນສົມທົບພີ່ນ້ອງເອີຍ. ດຽວມັນກະພໍເອງມັນເນາະ. ຄືເຮົານີ້ກະໃນນາມເປັນສະພານບຸນໃຫ້ ກະຍິນດີຕ້ອນຮັບເບິດສູ່ຜູ້ສູ່ຄົນເນາະ ທຸກຊ່ອງ ຫຼືວ່າຜູ້ໃຫຍ່ທຸກທ່ານ ຜູ້ທີ່ເພິ່ນມີໃຈເມດຕາ ໃຈສັດທາ ຜູ້ເອັນດູສົງສານຄົນທີ່ວ່າບໍ່ມີທີ່ເພິ່ງພາອາໄສເນາະ. ສາວບຸນຍິນດີຕ້ອນຮັບເບິດທຸກທ່ານເນາະ ທີ່ວ່າເພິ່ນໃຫ້ສາວບຸນເປັນສະພານບຸນໃຫ້ ບໍ່ວ່າໃກ້ຫຼືໄກ ສາວບຸນຍິນດີໄປທຸກທີ່ ທີ່ບ່ອນໃດທີ່ເຮົາໄປໄດ້ເນາະ. ຫຍັງເດ້ ຊິພາກັນໄປໃສເດ້ ແພຫໍ່ຫົວອາລ່ອມອາແລ່ມຢູ່. ຊິໄປນາ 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 ແພຫໍ່ຫົວລູກອາລ່ອມຢູ່. ຄົນນາ ໄປນາ ໄປນາ ກະປູ. ແມ່ນບໍ່? ແມ່ນໄປນອນເວັນບໍ່? ບໍ່ ບໍ່ເຄີຍນອນເວັນ. ນອນບໍ່ຫຼັບຕິ? ນອນບໍ່ຫຼັບ. ໂອ້ ຄືມົວແທ້ວ່າກ້ອງນີ້ກໍໄດ້. ອີຕາ ອັນນີ້ກໍອີຕານາເດ້ນີ້. ຕານາ ຕານາເນາະ ດີນາ. ສະບາຍດີ ອີຕານາ. ໝາກແຕງເປັນໝາກແລ້ວບໍ່? ກຳລັງຈະຂຶ້ນຄ້າງ. ກຳລັງຊິຂຶ້ນຄ້າງແລ້ວ ແລ້ວສັກຄ້າງນະ. ຍັງເຫຼືອອີກແຖວໜຶ່ງ. ສັກແບບໃດອັນນີ້ຫະ? ກະສານເນາະ ສານເປັນຜ້າກະຕາດນະ. ສານໄມ້ເອົາ. ສານໄມ້ເອົາ. ສະເພາະຈັ່ງຊ້າເດີ ອັນນີ້ ເພື່ອຕັດມາເພື່ອຈັກເພື່ອສານເນາະ. ຖ້ວຍລະວ່າເຈົ້າສັກອັນສະລາມໃສ່ໂລດໄດ໋ອັນນີ້. ສະລາມນະມັນຫົກ. ຍັງອີກບໍ່ຫຼາຍບໍ່? ຍັງອີກສາມແຜ່ນກໍພໍແລ້ວ ຄັນວ່າ ຄັນບໍ່ເຂົ້າມາເຮັດວຽກຢູ່ເຮືອນນີ້ກໍຊິ ຄືຊິແລ້ວແລ້ວມື້ນີ້ນະ. ມື້ນີ້ເພິ່ນຊິເຂົ້າມາຊ່ອຍກັນກັບລຸງ ວ່າຊິໃຫ້ເພິ່ນຕັດປະຕູໃຫ້ ພີ່ນ້ອງເອີຍ ຊິເອົາຂີ້ດິນເຂົ້າໄປທາງໃນ. ເພິ່ນມາເດ້ ຈັກໃສບຸ ລຸງກໍຍ່າງໄປໃສໄດ້ກີ້ນີ້ ວ່າຊິຖາມເພິ່ນ. ເຮັດຫຍັງເດ້ ສະປ້າໃຫຍ່ເຮົານີ້ ເຮັດຫຍັງປ້າ? ຈັກຕອກ. ຈັກຕອກ. ຈັກຕອກ ຊິໄປມັດເຂົ້າຕົ້ມເຮືອນບຸນນີ້ແຫຼະ. ຢູ່ໃສ ບຸນໃສນະ? ບຸນມື້ວັນທີ 28 ນີ້ແຫຼະ ບຸນແຈກອາ. ຕາຍແຕ່ປີກາຍນີ້. ຊິເຮັດບຸນປີນີ້ແລ້ວ. ເພິ່ນໃຫ້ເຈົ້າເປັນເຈົ້າພາບບໍ່ ແມ່ນຫຍັງຫັ້ນນະ? ໄປນຳກັນ ພີ່ນ້ອງກັນແຫຼະ ລາວບໍ່ມີບ່ອນອາໄສ ແລ້ວບໍ່ມີໃຜ ແລ້ວກະມາອາໄສ. ພີ່ນ້ອງທາງຜົວເນາະ ພີ່ນ້ອງທາງຜົວລາວ ນີ້ແຫຼະ ບໍ່ມີໃຜເດ້. ໄປທຳງານຢູ່ໄທ ພີ່ນ້ອງເອີຍ ຢູ່ຈົນເສຍມາ ແລ້ວກໍມາເຮັດບຸນຢູ່ບ້ານ ສົ່ງເຂົ້າສົ່ງນ້ຳ ໃຫ້ ພຸ້ນແຫຼະ ເສຍຢູ່ເມືອງໄທ ເຜົາຢູ່ເມືອງໄທ. ມາເຮັດບຸນຢູ່ບ້ານບັດນີ້. ມາເຮັດບຸນຢູ່ບ້ານ. ຕາຍເປັນໂລກສະໝອງຕີບ. ໝໍເອົາບໍ່ໄດ້. ຜ່າບໍ່ໄດ້. ຕາຍ. ທີ່ແທ້ບ້ານເຮົາກໍເວົ້າຄວາມຕາຍມັນກະເນາະ ໄປຄືກັນເນາະ. ໄປ ຍ່າງໄປເບິ່ງທາງຂີ້ດິນທາງປ້າລາວຖົມປະ. ປ້າ ຕົ້ນໝາກເຜັດຂີ້ໜູຂ້ອຍ ພີ່ນ້ອງເອີຍ ນີ້ຄືຢາກໃບສີກູດໆເນາະ. ມັນຢູ່ຮົ່ມບໍ່? ໂອ້ຍ ມັນດຳນະ. ມັນຍັງບໍ່ໄດ້ໂຈມອອກມາພີ້. ນີ້ ມັນຫົກໂພດ ຈັກເປັນຫຍັງເປັນຫຍັງ ພີ່ນ້ອງເອີຍ. ຈູດຂີ້ເຫຍື້ອອີກເດ້ ກອງຂີ້ດິນກໍຍັງສ່ຳນີ້ແຫຼະ. ໄປເບິ່ງແດ່ປ້າລາວຖົມນະ ຖົມຂີ້ດິນ ພີ່ນ້ອງເອີຍ ນ້ຳໃຫ້ມັນ ນີ້ເບິ່ງ ນີ້ເດ້ ລາວມາແຕ່ນາ. ໂອ້ ລົດຂີ້ຮ້າງອັນນີ້ ອັນ ຫາກໍໄດ້ 20 ປີ. ເບິ່ງດູ ອັນນີ້ນີ້ ບ່ອນໄດນ້ຳເຮົານີ້ຂຸດອອກບໍ່? ປ້າລາວຖົມ ຂ້ອຍວ່າເອົາທໍ່ມາຕໍ່ຂຶ້ນອີກບໍ່ນີ້? ເອົາທໍ່ມາຕໍ່ຂຶ້ນອີກບໍ່ວະ? ໄດ້ບໍ່? ຕໍ່ຕົວນີ້ນະ. ແມ່ນ ພໍບໍ່? ຫຼັງຄາມັນເດ້ສະ ເອົາໄວ້ຊີ້ແຫຼະ. ໄວ້ຊີ້ແຫຼະ. ປ່ຽນຊ້ຳຊີ້ແຫຼະ. ເຈົ້າເບິ່ງດູ ອັນນະ ມັນຊິຖ້ວມໝົດແຫຼະ. ກຳລັງຊິເສີມ ພີ່ນ້ອງ ຊິເອົາຂີ້ດິນເຂົ້າທາງໃນ ຊິເອົາຂີ້ດິນເຂົ້າທາງໃນ. ປີນີ້ກໍວ່າຢາກຊິມ້າງຫຼັງຄາແດ່ ຊິມ້າງຫຼັງຄາໃໝ່ ຫຼັງຄາເຮືອນຮົ່ວ ພີ່ນ້ອງເອີຍ. ເຮືອນຂ້ອຍ ເຮືອນຫຼັງນີ້ນະ ຕັ້ງຂຶ້ນໄດ້ 26 ປີນີ້ ພີ່ນ້ອງເອີຍ. ເຮືອນຫຼັງນີ້ຫະ ບໍ່ແມ່ນວ່າມື້ນີ້ມື້ວານເດ້ ຕັ້ງສະເພາະເຮືອນໂຕຊັ້ນເທິງດອກ ໂຕໄມ້ນະ ພໍດີໄດ້ 26 ປີເຕັມໆ ປີນີ້. ຄັນວ່າຮອດປີໜ້າຂຶ້ນມາຍັງ 10 ກວ່າມື້ນີ້ກະ 27 ຍ່າງເຂົ້າແລ້ວນີ້. ອັນນີ້ກະເປັນຮ້ານຄ້າສະໄໝຕັ້ງແຕ່ 9 ປີເນາະ ເຮົາໄດ້ໃສ່ປະຕູອັນນີ້. ນັ້ນແຫຼະ ຈັ່ງວ່ານະ ວ່າຊິເອົາຂີ້ດິນຂຶ້ນອີກວ່າ ໃຫ້ມັນຖາວອນເລີຍນະ ບາດນີ້ຫາ ເອົາຂຶ້ນບາດນີ້ ໃຫ້ເຈົ້າເຂົ້າ ສູງກະຢ່າມັນ ບໍ່ໃຫ້ນ້ຳມັນເຂົ້າ ນ້ຳເຂົ້າແລ້ວພັດເຂົ້າໄປໃນເຮືອນໃຫຍ່ເລີຍ ພີ່ນ້ອງ. ໃນເຮືອນໃຫຍ່ມັນເປັນຄືໜອງນີ້ ໃນເຮືອນໃຫຍ່ເຮົານະ. ອັນນີ້ກະ ມັນເວລາຝົນຕົກມາ ນ້ຳມັນໄຫຼຜ່ານເຂົ້ານີ້ເລີຍຫັ້ນນະ ກໍເລີຍເອົາຂີ້ດິນມາໃສ່ນີ້ ໃຫ້ມັນລົງນີ້ບາດນີ້. ນີ້ໃຫ້ມັນລົງນີ້ ແລ້ວກໍຊິເອົາຂີ້ດິນເຂົ້າທາງໃນຫັ້ນ. ໄວ້ຄິດມາຫາໄດ້ຫຼາຍຟ້າຫຼາຍປີ ແລ້ວກໍຈັ່ງຊິຫາເງິນທຶນມາຂາຍເຄື່ອງຂາຍຂອງຢູ່ນີ້ ເພາະວ່າມັນເປັນຮ້ານເກົ່າເຮົາແລ້ວເນາະ. ປະມານນີ້ແຫຼະພີ່ນ້ອງ ໃຫ້ລາວພິຈາລະນາເອງ ແລ້ວເຮົາກໍລໍຖ້າລຸງກ່ອນ. ປ້າ ເບິ່ງໃນກ້ອນຂີ້ຫີນອັນນີ້ນະ ສັງໃຫຍ່ຄັກແນ່ແທ້ອັນນີ້. ທາງລຸງກໍສະບາຍດີເດີລຸງ. ສະບາຍດີເດີ. ເອົາ ພີ່ນ້ອງກິນເຂົ້າແລ້ວ ຈັກເພິ່ນມາແຕ່ໃສກີ້ນີ້ບໍ່? ຈັກລາວໄປໃສ? ໂອ້ຍ ມາແຕ່ຮ້ານ ແຕ່ຮ້ານຄ້າ. ກິນເຂົ້າກິນນ້ຳອີ່ມແລ້ວພີ່ນ້ອງເອີຍ. ທາງລຸງກໍເພິ່ນມາເຮືອນກໍເລີຍພໍດີແລ້ວ ມາມື້ນີ້ກໍຊິມາຖາມວຽກລົມວຽກນີ້ແຫຼະນະ ຖາມເລື່ອງເຮືອນສາວນ້ອຍນີ້ແຫຼະ. ມາຖາມເລື່ອງເຮືອນສາວນ້ອຍວ່າ ກະວ່າເປັນຈັ່ງໃດ ໄມ້ຕອກກອກຕາໄດ້ໄລ່ໃຫ້ຢູ່ບໍ່? ໄລ່ແລ້ວໄມ້ກໍ ໄລ່ຢູ່ ນີ້ແຫຼະ. ລາຍການໄມ້ກໍ ລາຍການໄມ້ ຄືໄມ້ໜ້າ 10 ນີ້ ໄມ້ໜ້າ 10 ຍາວ 6 ແມັດ ຍາວ 6 ແມັດ 16 ໂຕ 16 ໂຕ ເອົາລວດດຽວເລີຍເນາະ ເອົາລວດດຽວເລີຍ. ໄມ້ 48 ຍາວ 4 ແມັດ 42 ໂຕ ໄມ້ຂາວ ໂຕ ໄມ້ຂາວເດ້ ສອງໂຕເປັນໂຕໜຶ່ງ ສອງເສັ້ນເປັນເສັ້ນໜຶ່ງນະ ຂອງໄມ້ຕໍ່ກາງ. ໂດຍ ໂດຍ. ກໍຊ່ຳນັ້ນແຫຼະເຮືອນ ໃຫ້ເພິ່ນໄລ່ເບິ່ງໃຫ້ນະພີ່ນ້ອງເອີຍ. ແຕ່ບໍ່ຮູ້ວ່າທາງລຸງນີ້ເພິ່ນຊິສະດວກໄປອີກບໍ່ ຫຼືວ່າຈັ່ງໃດເນາະ. ແບບວ່າຄັນວ່າໄປຫັ້ນນະ ເຮົາພັດລາງເທື່ອໄປວຽກທາງອື່ນຊີ້ນະ ໄປວຽກທາງອື່ນແຫຼະ ທາງລຸງນີ້ ຄັນວ່າເພິ່ນມີເວລາໄປກະຊິໄປຢູ່ບໍ່ ຫຼືວ່າຈັ່ງໃດ ແບບວ່າຂີ່ລົດໄປເອງຊີ້ຫັ້ນນະ. ມື້ໃດເຮົາຍາກວຽກແຫຼະໄປເອງຊີ້ນະ ມື້ໃດບໍ່ຍາກເຮົາກະຊິໄປຢູ່ຫັ້ນນະ. ຊິໄປເຮັດຢູ່ ຄັນມັນວ່ານັ້ນ. ໄປບໍ່? ຖາມໝູ່ແລ້ວບໍ່? ຍັງ ຖາມໝູ່ແລ້ວ ຢ້ານວ່າໝູ່ບໍ່ທ່ຽວນຳ. ຍັງວ່າຊິຖາມເບິ່ງໝູ່ກ່ອນ ຖາມເບິ່ງໝູ່ກ່ອນ ຖາມເບິ່ງກ່ອນ. ຄັນວ່າມື້ໃດເຮົາບໍ່ໄດ້ໄປວຽກທາງອື່ນກະໄປນຳກັນຄືເກົ່າຊີ້ນະ. ຄັນມື້ໃດເຮົາໄປກະແບບພາກັນຂີ່ລົດຈັກໄປຊີ້ນະ. ໄດ້ຢູ່ ລອງຄຸຍກັນເບິ່ງຫັ້ນນະ. ຄຸຍເບິ່ງ ຄັນວ່ານັ້ນກະຢາກ ຄັນວ່າໄປໄດ້ກະວ່າຢາກໃຫ້ໄປຂຶ້ນໂຄງຫຼັງຄາໃຫ້ວ່ານະ. ຄັນວ່າ ແຕ່ວ່າຕອນນີ້ເງິນກະຍັງບໍ່ທັນໄດ້ມາຄົບດອກ ຖາມໄວ້ກ່ອນ. ກະໄປໄດ້ຢູ່ເນາະ ໄປໄດ້ຢູ່ ທ່ຽວ ລົດຈັກ ແມ່ນແຫຼະ. ບັດໝູ່ຍັງບໍ່ໄດ້ຖາມເດ້ຊະ ຍັງບໍ່ໄດ້ຖາມເບິ່ງໝູ່ແຫຼະ. ຄັນໝູ່ຜູ້ນີ້ບໍ່ໄປກໍຖາມຜູ້ໃໝ່ເນາະ. ຄັນໝູ່ຜູ້ນີ້ບໍ່ໄປກໍຊິຖາມເບິ່ງຜູ້ໃໝ່. ຄັນວ່າໄປແລ້ວຢາກຖາມເບິ່ງຄ່າຊ່າງເດ້ບັດນີ້ ຂຶ້ນໂຄງຫຼັງຄາມັນນີ້. ໂຄງຫຼັງຄາບໍ່? ແມ່ນ ໂຄງຫຼັງຄານີ້ກໍແບບ ຍັງບໍ່ໄດ້ໃຫ້ເພິ່ນໄລ່ໄມ້ເຊີລ່ານຳເນາະ ມັນຊິປະມານຈັກຕັບ ດຽວລອງກະເບິ່ງເດີ. ຊິກະເບິ່ງຢູ່ໄມ້ເຊີລ່າ ໂດຍ ລອງກະເບິ່ງແດ່ ຍັງບໍ່ໄດ້ໄລ່ໄມ້ເຊີລ່າພີ່ນ້ອງ. ແລ້ວກໍຊິຖາມຄ່າຊ່າງເລີຍນະ ເຮົາຂຶ້ນໂຄງນີ້ມັນເທົ່າໃດຫັ້ນນະ. ຫຼັງຄານີ້ບໍ່? ໂດຍ. ຫຼັງຄານີ້ກໍຊິປະມານ 8-9 ພັນນີ້ກໍຍາກແລ້ວ. 9,000 ບໍ່ ຄື 8,000? 9,000. 9,000. ຫັ້ນກໍລາວກໍບໍ່ໄດ້ເອົາ ບໍ່ໄດ້ເອົາ ໜ້າຈະໄດ້ດອກ. ເອົາພໍເພິ່ນພໍໂຕເນາະ ພໍເພິ່ນພໍໂຕ. ອີກຢ່າງເຮົາກໍທ່ຽວວ່າຊັ້ນຊະ ອີກຢ່າງກໍທ່ຽວ ກໍໄກ ໄກເດ້. ທ່ຽວກໍປະມານ ຂີ່ລົດຈັກກໍຊິປະມານຊົ່ວໂມງປາຍໆ ຊົ່ວໂມງກວ່າພຸ້ນ ເພື່ອຮອດເນາະ. ຊົ່ວໂມງປາຍ. ຕ່າງຊ່ວຍກັນບໍ່? ຕ່າງຊ່ວຍກັນໄປ 9,000 ກໍບໍ່ແພງເນາະ. ດຽວເຮົາກໍ ຕ່າງຊ່ວຍກັນໄປ ຄັນວ່າໄປກໍຄ່າຊ່າງລະປະມານ 9,000 ລາວວ່າ. ດຽວທາງເຮົາກໍຊິເວົ້າກັບທາງຜູ້ໃຫຍ່ເພິ່ນກ່ອນເນາະ ວ່າເພິ່ນຊິວ່າຈັ່ງໃດ ວ່າເພິ່ນຊິຈ້າງບໍ່ ຫຼືວ່າຈັ່ງໃດຫັ້ນນະ. ແລ້ວກໍຊິໃຫ້ລອງຄິດເບິ່ງໄມ້ເຊີລ່າ ຄັນວ່າມື້ໃດຄິດໄດ້ກໍໃຫ້ບອກແດ່ເດີ. ອັນ ໃຊ້ໃຈຢາກຕັ້ງເບິ່ງກ່ອນເນຍ ຕັ້ງໃສ່ໂຄງຫຼັງມັນກ່ອນ ມັນຈັ່ງຊິບໍ່ອັນນັ້ນ ຈັ່ງຊິເປະໂລດ ຈັ່ງຊິເປະ. ຄັນກະແລ້ວຢ້ານມັນເຫຼືອບໍ່? ກະຢ້ານວ່າມັນເຫຼືອ. ເຫຼືອເລັກນ້ອຍກໍບໍ່ເປັນຫຍັງ ຫາກໄຄຢູ່ ມັນຢູ່ໃກ້ ຫັ້ນເດ້ ເປັນໄມ້ເຮົາຊື້ຢູ່ແຖວນັ້ນນະ ໃກ້ກັບເຮືອນລາວພີ່ນ້ອງເອີຍ ກະຄ່າສົ່ງກັບເພິ່ນກໍຄືຊິບໍ່ເອົາຫັ້ນນະ. ມັນໃກ້ຢູ່ເດ້ ກໍຊິ ແມ່ນ ໃກ້ຢູ່. ພໍເຮົາເຮັດຫ້າງເຮັດຫຍັງມາແລ້ວ ແລ້ວເຮົາຈັ່ງກະໄດ້. ເພາະວ່າມັນຈັ່ງຊິບໍ່ ຕອນນີ້ນະ ມີເງິນມາເພີ່ມຢູ່ນະ 8 ລ້ານດຽວນີ້ນະ ແຕ່ວ່າໄມ້ນີ້ ຖາມມື້ນັ້ນນະ ໄມ້ 48 ອັນ ໄມ້ 48 ນີ້ ໄມ້ 48 ນັ້ນ ເສັ້ນໜຶ່ງປະມານ 80 ນີ້ແຫຼະ ເພິ່ນເວົ້າມື້ນະ. 80 ບັດນີ້ວ່າຊິຖາມເບິ່ງວານນີ້ອີກໂລດ ຮ້ານເພິ່ນປິດ ຊິແມ່ນວັນສິນເນາະ ເພິ່ນປິດຮ້ານວານນີ້. ເຂົາປິດຮ້ານ ກໍເລີຍບໍ່ໄດ້ຖາມ. ເຫຼັກກໍແພງ ເຫຼັກກໍແພງ ອີ່ຫຍັງກໍແພງ ເຫຼັກພັດແພງ ບັດຂຶ້ນໂຄງອີກທັງລຸງ ເຫຼັກກໍແພງຄືກັນ. ແພ ງຄືກັນ. ກໍຂຶ້ນຢູ່ກັບທາງຜູ້ໃຫຍ່ເພິ່ນວ່າ ອັນເອົາໄມ້ກໍໄມ້ຫັ້ນແຫຼະ ບໍ່ເປັນຫຍັງດອກ ເຮືອນເຮົາກໍຍັງໃຊ້ໄມ້ເດ້. ໄມ້ແລ້ວມັນດີກວ່າ ເຫຼັກມັນຈະເກີດສະໜິມໄດ້ຫຼາຍປີ. ເຫຼັກກໍເກີດສະໜິມ ຄັນເຮົາບໍ່ທາສີເນາະ. ໄມ້ນີ້ກໍຄັນວ່າເຮົາຮັກສາໄດ້ ຄັນເຮົາຮັກສາບໍ່ໃຫ້ປວກຂຶ້ນກໍຖືວ່າໄດ້ຫຼາຍປີເນາະ. ໂອ້ ຫຼາຍປີໄມ້. ຄືເຮືອນເຮົາ 26 ປີເດ້ທອງເອີຍນີ້ ຕັ້ງ 1999 ເນາະ. ມັນກໍ ຈັກແມັດ ຈັກແມັດເຮືອນເຮົານີ້ ລືມຖາມ 7 ຄູນ 6 ບໍ່ ຄື 7 ຄູນ 8 ດີໃດນີ້ແຫຼະ. 7 ແມັດເດ້ທາງນີ້ ນີ້ ທາງນີ້ 7 ແມັດ ທາງຂວາງ ທາງນີ້ນະ 6 ແມັດ ແທກເບິ່ງນະ ຫ້ອງມັນນະ ຫ້ອງລະ 3 ແມັດ. ບໍ່ວ່າ ບໍ່ໄດ້ແທກ. ລອງແທກເບິ່ງແດ່ເດີ. ເອົາ ພີ່ນ້ອງເອີຍ ມື້ນີ້ກໍລົມກັບທາງອ້າຍລາວວ່າ ລາວວ່າຊິໄປເຮັດໃຫ້ຢູ່ ລາຄາຊ່າງລະ 9000 ແລ້ວພໍດີແບບທາງ ພໍດີເພິ່ນພໍດີໂຕແຫຼະ ລາວວ່າ ຄັນຊິເວົ້າເອົາຫຼາຍກໍບໍ່ຈັກຄວາມເວົ້າເນາະ ເອົາພໍດີພໍງາມ ລາວວ່າ. ຄືຕາມນັ້ນແຫຼະ ຄັນວ່າໄປເຮັດກະ ມື້ໃດຊ່າງ ມື້ໃດເຮົາບໍ່ໄດ້ໄປວຽກທາງອື່ນຊີ້ ເຮົາກະຊິພາໄປຫັ້ນນະ. ມື້ໃດເຮົາໄປທາງນັ້ນກະໃຫ້ໄປເອງຊີ້ນະ. ໄດ້ ມື້ໃດອັນເຮົາບໍ່ໄດ້ໄປ ເຮົາກະຊິໄປເບິ່ງທາງນີ້ ເຮົາກະແບບວ່າບາມື້ເວັ້ນມື້ຊີ້ນະ. ໄດ້ ບໍ່ແມ່ນວ່າໃຫ້ທ່ຽວຄູ່ມື້ດອກ ແບບມື້ໃດເຮົາສະດວກ ມື້ນີ້ບໍ່ໄດ້ໄປທາງນັ້ນເນາະ ເຮົາກະໄປທາງນີ້ ແບບອາໄສວ່າເຮົາກະໄປເບິ່ງງານນຳນີ້ນະ ບໍ່ໄດ້ວ່າປະໃຫ້ໄປຕະຫຼອດດອກ. ໄດ້ຢູ່ດອກ ໄປເວັ້ນມື້ໄປໄດ້ຢູ່. ໂດຍ ທ່ຽວເອົາແຫຼະ. ໂດຍ ທ່ຽວເອົາເນາະ ລອງລົມເບິ່ງໝູ່ເດ້ ໂຕເອງໄປໄດ້ໂລດ ໝູ່ບໍ່ໄປນຳກໍຄືເກົ່າຫັ້ນແຫຼະເນາະ. ກໍຊິຖາມເບິ່ງໝູ່ແຫຼະ. ລອງຖາມກັນເບິ່ງວ່າໝູ່ຊິວ່າຈັ່ງໃດເນາະ. ສາພີ່ນ້ອງເອີຍ ມື້ນີ້ກໍບໍ່ມີຫຍັງຫຼາຍດອກເນາະ ມາລົມກັນກັບທາງອ້າຍລາວ ວ່າຊິແນວໃດແຫຼະ ລາວກໍວ່າເຮັດຢູ່ ຄ່າຊ່າງ 9000 ມີແຕ່ມື້ໜ້າພຸ້ນແຫຼະ ໃຫ້ມັນໄດ້ຄົບກ່ອນ. ຕອນນີ້ຊິລອງໄປຖາມເບິ່ງໄມ້ກ່ອນວ່າມັນຊິເທົ່າໃດ ຄັນວ່າມັນພໍ ເຮົາກໍຊິຊື້ໄປເລີຍ ແຕ່ວ່າເຮົາກໍບໍ່ຮູ້ວ່າມັນຊິພໍຫຼືບໍ່ພໍເນາະ. ຕາມນີ້ແຫຼະພີ່ນ້ອງເນາະ ຄລິບນີ້ເຮົາກໍຊິເອົາປະມານນີ້ ໄວ້ມື້ໜ້າ ຫຼືວ່າຄລິບໜ້າຈັ່ງພໍ້ກັນໃໝ່. ຄລິບນີ້ສຳບາຍດີເດີ.